ເພາະວ່າຕອນສະໄໝແຕ່ກີ້ແມ່ນໝູ່ບ້ານນີ້ແມ່ນເຂົາເຈົ້າຕັ້ງຢູ່ພາກນັ້ນນະ. Mày tôi đó lấy bật. Bố ta là cái mà. ໂອເຄ ໄປເອົາມາແຕ່ເຊ ເຂົາເຈົ້າອ້ອງເອົາເດ້ ໃສ່ກະພາແຍກຈາກພໍ່ແມ່ ເຂົາເຈົ້າກະມາຂະຫຍາຍອີກຢູ່ນີ້ນະ. ເອົາ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈແກ່ບ່າວເຕີມນະ. ກະສຳລັບ EP ນີ້ ກະຕໍ່ຈາກ EP ມື້ວານທຸກຄົນນະ. ກະສຳລັບ EP ນີ້ ກະຫຼັງຈາກທີ່ເຮົາກິນເຂົ້າກິນນ້ຳທີ່ເຮືອນນ້ອງສາວສຳເລັດເປັນທີ່ລຽບຮ້ອຍ, ທີມງານຂອງພວກເຮົາກໍເລີ່ມຈະເຮັດວຽກຕໍ່ໄປທຸກຄົນ ກໍຄືອັບເດດວິຖີຊີວິດຊາວບ້ານໃນໝູ່ບ້ານອາໄມ ຫຼືວ່າອານອາມູນທຸກຄົນ ທີ່ເຂົາເຈົ້າຕັ້ງໃນກາງຫຸບເຂົານະ. ຈະເປັນເຮືອນຂອງນ້ອງສາວທີ່ເພິ່ນເອົາຜົວຢູ່ນີ້ທຸກຄົນນະ. ເພິ່ນຕັ້ງເຮືອນແມ່ນຢູ່ຕີນພູເຂົາເລີຍທຸກຄົນ. ພູອັນນີ້ສູງອີ່ຫຼີເດ້. ຢູ່ຕີນພູນີ້ຈະເປັນໄຮ່ສວນຂອງເພິ່ນທີ່ເພິ່ນເຮັດນະ ກໍຄືເປັນສວນແຄມນະ ແຕ່ວ່າຈະມີສວນຂອງຊາວບ້ານນຳ. ຍາມມີຝົນຫຼາຍນີ້ອາດຈະສ່ຽງແດ່ຈັກໜ້ອຍທຸກຄົນ ຖ້າວ່າດິນທາງເທິງມັນເຈື່ອນລົງມາ ອາດຈະລົ້ມທັບເຮືອນຊານບ້ານຊ່ອງຂອງຊາວບ້ານໃນລະແວກນີ້ໄດ໋ ອາດຈະສ່ຽງຈັກໜ້ອຍ. ແລະ ພາກນັ້ນກໍຈະເປັນພູ ພູທີ່ຊາວບ້ານເຂົາເຈົ້າທຳສວນທຳໄຮ່ນະ. ບາງຄອບຄົວເຂົາເຈົ້າກໍອອກໄປຕັ້ງຢູ່ ໄປເຮັດໄຮ່ໄປເຮັດສວນຢູ່ພຸ້ນ. ຜູ້ທີ່ໄປເຮັດສວນຢູ່ພຸ້ນແມ່ນຜູ້ທີ່ບໍ່ມີດິນສວນຢູ່ພາກນີ້ ເພາະວ່າຕອນສະໄໝແຕ່ກີ້ແມ່ນໝູ່ບ້ານນີ້ແມ່ນເຂົາເຈົ້າຕັ້ງຢູ່ພາກນັ້ນນະ. ບ້ານເກົ່າບ້ານເດີມໃດ໋ ແມ່ນຢູ່ພາກນັ້ນ ທີ່ເຂົາເຈົ້າອາໄສຢູ່ນະທຸກຄົນ. ແຕ່ເມື່ອມີເຂົາເຈົ້າບຸກເບີກທາງມາທາງພາກນີ້ ເຂົາເຈົ້າກໍຍົກຍ້າຍແຕ່ພຸ້ນ ກໍເລີຍມາອາໄສຢູ່ນີ້ ກໍເລີຍເຮັດໃຫ້ດິນສວນຂອງຊາວບ້ານບາງຄົນກະແມ່ນຢູ່ພາກນັ້ນນະ. ເສັ້ນທາງອັນນີ້ແມ່ນໄປຮອດພຸ້ນ ຂຶ້ນໄປຮອດເມືອງສະໝຸຍພຸ້ນເລີຍທຸກຄົນ. ແຕ່ວ່າຈະເປັນເສັ້ນທາງທີ່ບໍ່ສາມາດທີ່ຈະເອົາລົດໄປນຳ ຕ້ອງຍ່າງເອົາໄດ໋. ເປັນເສັ້ນທາງດັ້ງເດີມ ທີ່ຄົນສະໄໝແຕ່ກີ້ ຄົນບູຮານເຂົາເຈົ້າໄປມາຫາສູ່ກັນແບບເຂົາເຈົ້າຍ່າງເອົາຫັ້ນແຫຼະທຸກຄົນ. ອັນນີ້ຈະເປັນກຸ່ມບ້ານອາໄມ ເມືອງສະໝຸຍ ແຂວງສາລະວັນ. ອາໄມນີ້ມີສາມຄຸ້ມ ສີ່ຄຸ້ມ ເຂົາເຈົ້າອາໄສຢູ່ນະ. ນີ້ເປັນຄຸ້ມທີສອງ ຄຸ້ມທີສາມແມ່ນຢູ່ເທິງ. ໃນຄຸ້ມທີສອງນີ້ມີຫຼັງຄາເຮືອນກະປະມານ 15 ຫຼັງຄາເຮືອນ ແຕ່ວ່າເຂົາເຈົ້າອາໄສຢູ່ຫ່າງກັນນະ. ນີ້ ເຮົາບໍ່ສາມາດເຫັນເຮືອນ ແຕ່ວ່າເຮືອນມັນມີຢູ່ພາກນັ້ນແດ່ ຢູ່ເທິງແດ່ ຢູ່ລຸ່ມແດ່ ເຂົາເຈົ້າອາໄສຕາມສາຍທາງນີ້ແຫຼະທຸກຄົນ. ເຂົາເຈົ້າຕັ້ງເຮືອນນີ້ ຢູ່ໝູ່ບ້ານນີ້ເຂົາເຈົ້າຕ້ອງຂຸດເດີ່ນນະ ເດີ່ນໃຫ້ມັນພຽງທຸກຄົນ ເພາະວ່າເຮົາບໍ່ສາມາດຕັ້ງເຮືອນຖ້າບໍ່ຂຸດນະ ກໍຄືແບບນີ້ນະ. ເຮືອນຂອງນ້ອງສາວນີ້ເບິ່ງ ເຂົາເຈົ້າເອົາຫີນມາລຽນ ມາທັບ ມາຊ້ອນແບບນີ້ ມາຢອງແບບນີ້ຫັ້ນນະ ເພື່ອຈະໄດ້ຈຸດໜຶ່ງທີ່ຕັ້ງເຮືອນໄດ້ຫັ້ນນະ. ນີ້ ເຕັມໄປດ້ວຍຂີ້ຫີນຫັ້ນນະ. ນີ້ ບ້ານສວນ. ໂອ້ ອັນນີ້ຈະເປັນນ້ອງສາວຂອງບ່າວເຕີມນີ້ແຫຼະທຸກຄົນ. ນີ້ ເອົາມັນດອກ ຍັງບ້ອງດອກ. ໂອ້ ອັນນີ້ຈະເປັນສິນຄ້າຂອງເຂົາເຈົ້າ. ນາຍຍາ ນາຍຍາເລີຍ ນາຍຍາ. Nya tách đang đó, nya ser tách nga Yuan. Ser tách nga Yuan. Ser tách nga Yuan. Mai ser tách alem noi. ອັນນີ້ຈະເປັນນ້ອງສາວຂອງບ່າວເຕີມ. ອັນນີ້ຈະເປັນສິນຄ້າໃນຊົນນະບົດໃດ໋ ກໍຄືໃນເປືອກໄມ້ ເປືອກຢາງບົງນະ. ເຂົາເຈົ້າອອກໄປຂາຍທີ່ຫວຽດໃດ໋. ຢາງບົງເດີ ຢາງບົງຍຳມວຍບົງ. ອັນນີ້ຈະເປັນຢາງບົງຂອງແທ້ ແຕ່ວ່າມັນເກີດຢູ່ໃນປ່າທຸກຄົນ ບໍ່ມີໃຜປູກໄດ໋. ນີ້ເຂົາເຈົ້າຕາມຫາຕາມພູນີ້ແຫຼະນີ້ ພູນີ້ນະ ເຂົາເຈົ້າໄປຫາໄປຕັດນະ. ເລມາຕົວຊວນນະ ມັນກໍເນາະ ຈິລະສອງອັນ ຈິລະສອງ ໂລ 15,000 15,000 ເງິນດົງນະ. ເວຍເລີຍມະນຸດບອນ ມະນຸດດົງຂອງໄກ່ເກດານະ ຮອງກິນແລ້ວໂດນບົນນັງ ເອີ ນະ ໄປເຫັນບ້ານດົບເຕຍນະ ອຽລມຸນເຕເກວະນະ ໄປ ນັ້ນນະ ນັ້ນນະ ເອົາໄປນັ້ນອີກ ນຳເຕ ອີດອຸປີ 2000 ຕົງເນຍ 23 ບໍ່ໄງອາມ 24 ລະໄຕ ແຕ່ເດືອກເຕີຍລຸຍຕະຂ້າງລາວເດີ ຄືສັ່ງ ກະເລີ່ມທັນດັງກາລະຕະລະຊະນຳອັນປລົກ. ອັນນີ້ຈະເປັນໄຟຟ້າ ໄຟຟ້າໃນຊົນນະບົດໄດ໋. ອັນນີ້ສາຍໄຟຟ້າກໍມີຢູ່ ແຕ່ວ່າເນື່ອງຈາກວ່າຊາວບ້ານຫັ້ນນະ ບໍ່ມີເງິນ ກໍເລີຍບໍ່ສາມາດຈະດຶງໄຟເຂົ້າໄປໃນເຮືອນຫັ້ນນະ ກໍເລີຍເຂົາເຈົ້າກໍຕ້ອງໃຊ້ໄຟຟ້າແບບດັ້ງເດີມ ກໍຄືແສງໂຊລາເຊວນະ. ອັນນີ້ຈະເປັນເຮືອນຫຼັງໃໝ່ ເປັນເຮືອນຂອງນ້ອງສາວ ເພິ່ນຢາກປູກ ແລະ ຢາກຕັ້ງຮ້ານ ຮ້ານແບບຊົນນະບົດທຸກຄົນນະ. ນີ້ເສັ້ນທາງເຂົ້າໄປມາຫາສູ່ກັນກໍປະມານນີ້ແຫຼະທຸກຄົນ. ຍາມຝົນຕົກນີ້ອາດຈະຍາກແດ່ຈັກໜ້ອຍໄດ໋. ນີ້ ເປັນຈັ່ງໃດບ່າວຄຸຍ ເມື່ອຍບໍ່? ແຂງໄດ້ ຄິດວ່າເມື່ອຍ. ໄປ ສາຍເອົາແຕ່ເຊໂປນພຸ້ນລະ. ອັນນີ້ບາງຈຸດນີ້ກໍຕ້ອງອອກມາແຕ່ເຊໂປນນີ້ແຫຼະທຸກຄົນ. ໄປ ບໍ່ສາມາດທີ່ລົດຈະເຂົ້າໄປໄດ້ ເທື່ອລະໜ້ອຍ ເທື່ອລະໜ້ອຍ ໃຫ້ມັນເຕັມສອກນີ້ນະ. ຢູ່ພາກນີ້ນະທຸກຄົນ ແຕ່ວ່າບາງຈຸດກະສາມາດເອົາລົດເຂົ້າໄດ້ນະທຸກຄົນ. ແຕ່ວ່າຖ້າລົດບໍ່ສາມາດເຂົ້າໄດ້ນີ້ ເຂົາເຈົ້າຕ້ອງອອກແຕ່ເຊຫັ້ນນະ ມານີ້. ອະມະຕະ ຮະ? ສະບາຍດີ. ໂອ້ ນອນເວັນເນາະ ມາແຕ່ໄຮ່ແຕ່ສວນ ແລ້ວກະນອນພັກຜ່ອນ ຢູ່ເຮືອນຢູ່ຊານ. ຊ່ວງນີ້ກະເປັນຊ່ວງວ່າງວຽກ. ເອົາມາຈ້າບໍ່? ໂຕກິນ ໄດ້ຫຍັງກິນ? ຮະ? ໂອ້ ນີ້ ອັນນີ້ຈະເປັນເຮືອນຄົວ ອັນນີ້ຈະເປັນເຮືອນເຂົາເຈົ້າຕ້ອນຮັບແຂກ ເຮືອນຫຼັງໃຫຍ່ນະ. ນີ້ ໂອ້ ມີຮ້ານຂາຍເຄື່ອງເນາະ. ອັນນີ້ຈະເປັນວິຖີຊີວິດຊາວບ້ານ ຮ້ານຂາຍເຄື່ອງໃນຊົນນະບົດຫັ້ນນະ. ກໍຄືເວົ້ານີ້ແຫຼະທຸກຄົນ ເວລາເຮົາໄປຊົນນະບົດ ເຫັນທຸກໝູ່ບ້ານຈະມີຮ້ານຂາຍເຄື່ອງ ແຕ່ວ່າແບບວ່າບໍ່ຄືອັນຮ້ານຂາຍເຄື່ອງໃນມອກໃນເມືອງເຮົາ ເຂົາເຈົ້າແບບເປີດເປັນຮ້ານຫຼັງໃຫຍ່ຫັ້ນນະ. ແຕ່ວ່າຢູ່ໃນຊົນນະບົດນີ້ ເຂົາເຈົ້າກໍຈະ ບາງຄົນເຂົາເຈົ້າເຮັດຢູ່ຕາລ່າງ ບາງຄົນເຂົາເຈົ້າກໍເອົາໄວ້ໃນຂ້າງໃນເຮືອນນີ້ ບໍ່ສາມາດຈະເຂົ້າໃຈໄດ້ ຫຼືບໍ່ສາມາດທີ່ຈະເຫັນໄດ້ຫັ້ນນະທຸກຄົນ ຖ້າເຮົາບໍ່ຕ້ອງດຸໝັ່ນໃນການສອບໃນການຖາມຫັ້ນນະ. ນີ້ ເລືອກເລີຍແລັບຖ້ວຍກຸຍຊຽດ ໄອ ໄອ ໄປໂປຣ ກິນແກ້ວ ແກ້ວ ຈ້ະ ເອົາ. ນີ້ ນີ້ແຫຼະ ຕຸກນ້ຳ ຕຸກນ້ຳສະອາດ ຕຸກນ້ຳຫວານເດ້ທຸກຄົນ. ຢູ່ໃນເມືອງນີ້ເຂົາເຈົ້າຖິ້ມ ແຕ່ວ່າບ້ານນອກບ້ານນານີ້ ເຂົາເຈົ້າເອົາໄວ້ໄດ໋ ຍັງມີຄຸນຄ່າຢູ່ ເຂົາເຈົ້າເອົາໄວ້ໃສ່ນ້ຳແບບນີ້ນະ. ແມ່ຕົວດອລາຍປັດ ໂປຕາລກະມາ ໂອເຄ ໂປຕິຕາລ ເລມາແມ່ເຈົ້າ ອັນນີ້ລູກສາວ ລູກສາວ ໂດນນັງໂດນນະມັນ ເອົາຜົວຫຼືຍັງ? ຊື່ຈັ່ງໃດ? ຊື່ ເອົາ ຫົວເຊີຍ. ອັນນີ້ຈະເປັນແມ່ ອັນນີ້ຈະເປັນລູກສາວ ຍັງບໍ່ທັນສ້າງຄອບສ້າງຄົວ. ຈອມກາກໄມ້ແທ້ ງົງເຕີບ ເຮົາບໍ່ຈອມກາກໄມ້ເດ້ ລາວບໍ່ເຂົ້າໃຈເນາະ ບ້ານສວນ ຈະມີຖັງດຳ ເອົ້າ ຖັງດຳ ບໍ່ປັກບໍ່ຕິງ ເລະຕະກາງເລີງ ບ້ານສວນ ແດງ ລະເຈົ້າ ກຸແກນະ ອັນຣິລາວ ນີ້ຄືເພິ່ນຢ້ານ ຫຼານເຮົາເອງ ເປັນຈັ່ງໃດ ເປັນຈັ່ງໃດ ນີ້ ພາເຈົ້າໄປອາບນ້ຳ ໂອ້ ມາລະ ຕະໝາດ ຕະໝາດດະ ໂອ້ ນ້ອງສາວນີ້ໄປເອົານ້ຳ ອັນນີ້ພໍ່ແມ່ມອບໜ້າທີ່ໃຫ້ເນາະ ແມ່ນ ໃຫ້ໄປເອົານ້ຳ ຜູ້ໃດທີ່ວ່າບໍ່ມີນ້ຳລິນໄດ໋ ຢູ່ທາງເຂດນີ້ເຂົາບໍ່ມີນ້ຳລິນກັນ ກໍຕ້ອງໄດ້ໄປຕັກນ້ຳ ອັນນີ້ຄືນ້ຳກິນນ້ຳດື່ມບໍ່? ແມ່ນ ໄປເອົານ້ຳກິນນ້ຳດື່ມ ໂອ້ ຕຳມາໜຸ່ຍ ມາເຊາະຕຸກິທັງ ຕຳເດີ ອັນນີ້ຈະເປັນໜ້າທີ່ຂອງ ເດັກນ້ອຍ ເດັກນ້ອຍ ຫຼືວ່າໜ້າທີ່ຂອງຜູ້ທີ່ມີລູກນະ ໂດຍສະເພາະຈະເປັນໜ້າທີ່ຂອງລູກຜູ້ຍິງໃດ໋ ນີ້ ໂອ້ ນີ້ ເອົານ້ຳຢູ່ນີ້ເນາະ ຕື່ນ ລ້າງຖ້ວຍໄປພ້ອມອັນນີ້ ໂອ້ ອີຫຼ້ານີ້ຮູ້ຈັກຄວາມເນາະ ໝູ່ຄູ່ກັນບໍ່ ຫຼືພີ່ນ້ອງກັນ? ພີ່ນ້ອງກັນຫັ້ນແຫຼະ ຜູ້ ໂອ້ ເປັນຜູ້ນ້ອງ ອັນນີ້ເປັນຜູ້ເອື້ອຍ ຜູ້ນ້ອງ ອັນນີ້ຜູ້ເອື້ອຍ ຮຽນຮູ້ເຮັດວຽກນະ ຮຽນຮູ້ເຮັດວຽກ ຊ່ອຍແມ່ ເຮັດວຽກຊ່ອຍພໍ່ຊ່ອຍແມ່ເດີ ບໍ່ໜ້ອຍກໍມີບໍ່ຫຼາຍ ຍ້າຍຫຼາຍໆໝູ່ບ້ານແຫຼະ ເຫຼືອສ່ຳນີ້ ເຫຼືອສອງຄົນສຸດທ້າຍພີ່ນ້ອງເອີຍ ຕະເດີ. ຫອມດອກຕະນົກ ຢູ່ທີ່ນີ້ເປັນນ້ຳລວມໝົດໝູ່ບ້ານ ຈະເປັນນ້ຳລິນ ເຂົາຈະເອົາມາແຕ່ພູພຸ້ນນະ ແຕ່ມາທາງເດີນນະ ແຕ່ກໍ ໂອ້ໂຫ ໂອ້ 10 ກິໂລ ໂອ້ ເຂົາເຈົ້າໄປເບິ່ງວ່າແມ່ນເຂົາເຈົ້າເຮັດຫຍັງຫາ ເຂົາເຈົ້າບໍ່ຮູ້ເດ້. ຮະ ໂອເຄ ໂອ້ ຕັກແລ້ວກໍເອົາໄວ້ໃນກະທານີ້ແຫຼະ ເອົາອອກໄປ ເອົາໄປພຸ້ນ ເອົາເມືອຢູ່ເຮືອນພຸ້ນແຫຼະ. ຫຼັງຄາເຮືອນມີສາມຊັ້ນເລີຍທຸກຄົນ ເຂົາຕົບເຂົາແຕ່ງ ເປັນເຮືອນໃນຊົນນະບົດ ຫຼັງຄາແປກປະຫຼາດ. ຢູ່ຈຸດນີ້ຈະເປັນເດີ່ນ ຈະເປັນເດີ່ນເຂົາເຈົ້າລ້ຽງງົວ ລ້ຽງຄວາຍ ລ້ຽງແບ້ນະ ເຂົາເຈົ້າຜູກໄວ້ຕາມນີ້ແຫຼະທຸກຄົນ. ອັນນີ້ຈະເປັນຫີນ ເຂົາເຈົ້າເກັບມາແຕ່ເຊພຸ້ນນະທຸກຄົນ. ກ່ອນທີ່ຈະໄດ້ເຮືອນຢູ່ຊົນນະບົດນີ້ ມີຫຼາຍສິ່ງຫຼາຍຢ່າງເຂົາເຈົ້າຕ້ອງກຽມ ບໍ່ວ່າຈະເປັນຫີນ ອັນວ່າຊາຍ ນີ້ກໍຄືແບບນີ້ ນີ້ເຂົາເຈົ້າກ່ອນທີ່ຈະໄດ້ໄປເອົາມາແຕ່ເຊ ເຂົາເຈົ້າອອງເອົາເດ້ ໃສ່ກະພາບໍ່ ເທື່ອລະໜ້ອຍ ເທື່ອລະໜ້ອຍນະ ເຂົາເຈົ້າມາທ້ອນໂຮມໄວ້ ໃຫ້ມັນຫຼາຍ ພໍຈະເຮັດເຮືອນໄດ້ ເຂົາເຈົ້າກໍເລີ່ມຕາກ ເລີ່ມຈະເຮັດນະທຸກຄົນ. ເພາະວ່າເຊມັນຢູ່ເຊໂປນຈະມີຫຼາຍ ແຕ່ວ່າເຂົາເຈົ້າກໍຕ້ອງລົງໄປແບກໄປເປະແຕ່ພຸ້ນ ໄປອອງແຕ່ພຸ້ນແຫຼະທຸກຄົນ. ຈວນໂດກັນນະ ເຈາະແຕ່ແຊກກັນນະ ເຊັດປະກຸຍກະ ປະກຸຍແຕ່ດອກກະ ນຳມາກັນນະປະ. ໂອ້ ນີ້ແຫຼະທຸກຄົນ ກໍຄືເຮົາເວົ້ານີ້ແຫຼະທຸກຄົນ ເຂົາເຈົ້າອອງໃສ່ກະພາເດ້. ມັນຕະດຸງຕະເກ ມັນຕະດຸງຕະເຈ. ເຂົາເຈົ້າອອງເອົາແຕ່ເຊໂປນພຸ້ນແຫຼະ ຄືຊາຍນີ້ ຈາງ ຈາງໄງ ກຸຍບົມ. ອໍ ນີ້ ມັນບໍ່ງ່າຍເລີຍ ເພື່ອຈະໄດ້ເຮືອນຫຼັງໜຶ່ງ. ອັນນີ້ຈະເປັນເຮືອນຄົວ ອັນນີ້ຈະເປັນເຮືອນໃຫຍ່ທີ່ເຂົາເຈົ້ານອນ. ເຮືອນຄົວນີ້ເໝາະກັບກະເບື້ອງ ສັງກະສີມັນບໍ່ຄ່ອຍເໝາະປານໃດ ມັນກິນຄວັນໄຟນີ້ ມັນເພໄວນະ. ກະເບື້ອງນີ້ທົນທານເດ້ ກະເບື້ອງນີ້. ນີ້ເສັ້ນທາງທີ່ເຂົາເຈົ້າໄປເອົາຊາຍແຮ່ຫີນນະ ນີ້ ຕາມເສັ້ນທາງນີ້ແຫຼະທຸກຄົນ. ລົດນີ້ບໍ່ສາມາດລົງໄດ້ ມີແຕ່ຄົນນີ້ແຫຼະລົງໄດ້ຫັ້ນນະ. ນີ້ກະເຮືອນຄົວຫຼັງໜຶ່ງ ອັນນີ້ອີກຫຼັງໜຶ່ງນະ ຈະເປັນເຮືອນຄົວຄືກັນເດ້. ນີ້ຈະເປັນເວລາເມື່ອເຂົາເຈົ້າສ້າງຄອບສ້າງຄົວແລ້ວ ແຍກຈາກພໍ່ແມ່ ເຂົາເຈົ້າກະມາຂະຫຍາຍອີກຢູ່ນີ້ຫັ້ນນະ. ໂອ້ໂຫ ມັນສ່ວນ ນີ້ມາ ນີ້ມາ. ມາຕະ ໄປໃຈ. ອັນນີ້ຈະເປັນເຮືອນຄົວເນາະ ເຮືອນຄົວ. ມາບົນໄປຈັບເກ ເຮົາມາເນາະ ໄກແມ່ນນະ. ຮະ ສົມດີ ສະລຳຢາກໄກແມ່ນ ແປ ໂອ້ ກ້ອນກັນ ກັນ ແຍກກັນເນຍ ລຳກ້ອນ ລຳກັນ. ອໍ ເວລາເຂົາເຈົ້າເຮັດເຮືອນ ເຂົາເຈົ້າຈະບໍ່ ເສົາເຮືອນເຂົາເຈົ້າຈະບໍ່ຝັງລົງດິນໃດ ເຂົາເຈົ້າຈະຢ່ອງກ້ອນຫີນໃສ່ ປ້ອງກັນປວກທຸກຄົນ. ນີ້ຈະເປັນເຮືອນຄົວ ອັນນີ້ຈະເປັນເຮືອນຫຼັງໃຫຍ່ນະ ເຮືອນທີ່ເຂົາເຈົ້າພັກເຂົາເຈົ້ານອນ ມັນຈະຫຼັງອັນນີ້. ແຕ່ຈະເປັນອຸປະກອນເຂົາເຈົ້າຫາປູຫາປາ ຈະເປັນລະບຽງ ເຂົາເຈົ້າເອົາໄວ້ຖ້ວຍໝໍ້ນ້ຳຫຍັງຕ່າງໆ ຫຼືວ່າລະບຽງແມ່ນເຂົາເຈົ້າເຮັດຢູ່ເຮືອນຄົວນະ. ສຳລັບຄຸ້ມນີ້ກໍຍັງຈະເປັນຄຸ້ມບ້ານອາໄມນະທຸກຄົນ ເປັນບ້ານອາໄມທີ່ເຂົາເຈົ້າອາໄສຢູ່ຖຽງ ແລະ ວ່າຍັງອີກ ຄຸ້ມສຸດທ້າຍບ້ານອາໄມແຫຼະ ທ້າຍສຸດຈະເປັນຄຸ້ມຂອງບ້ານອາມົນນະ ຍັງອີກສອງຄຸ້ມນະ ແຕ່ວ່າບ້ານອາໄມກັບບ້ານອາມົນນີ້ ນາຍບ້ານເຂົາເຈົ້າລວມກັນ ເວລາເຮັດວຽກອີ່ຫຍັງຕ່າງໆ ເຂົາເຈົ້າຈະເຮັດວຽກລວມກັນຫັ້ນນະ. ໃນໝູ່ບ້ານນີ້ ຫຼືວ່າໃນຄຸ້ມນີ້ ກໍຄອບຄົວກໍໜ້າຈະປະມານ 8 ຫຼືວ່າ 10 ຫຼັງຄາເຮືອນນະ ທີ່ເຂົາເຈົ້າອາໄສຢູ່ ເພາະວ່າເຂົາເຈົ້າອາໄສຢູ່ຕາມຈຸດທີ່ຊາວບ້ານເຂົາເຈົ້າສາມາດອາໄສໄດ້ຫັ້ນນະ ເພາະວ່າມັນບໍ່ມີບ່ອນພຽງທຸກຄົນ. ກໍຄືແບບນີ້ ເວລາເຂົາເຈົ້າຕັ້ງເຮືອນນີ້ ເຂົາເຈົ້າຕ້ອງຂຸດເດີ່ນໃຫ້ມັນພຽງກ່ອນຈຶ່ງຈະຕັ້ງເຮືອນໄດ້ຫັ້ນນະ ບໍ່ແມ່ນວ່າເຂົາເຈົ້າຈະຕັ້ງ ຈະຕັ້ງເລີຍໄດ໋. ນີ້ ຖ້າບໍ່ກໍເປັນແບບນີ້ ແລ້ວເຂົາເຈົ້າກໍຕ້ອງລົງທຶນເຫື່ອ ລົງທຶນແຮງ ເພື່ອຈະໄດ້ປູກເຮືອນຫຼັງໜຶ່ງນະທຸກຄົນ. ອັນນີ້ອີກຫຼັງໜຶ່ງທີ່ເຂົາເຈົ້າຢາກເຮັດໄດ້ ແຕ່ວ່າກຳລັງປູກ ກໍກຳລັງຂຸດຢູ່ ແຕ່ວ່າຍັງບໍ່ທັນສຳເລັດຫັ້ນນະ ດຽວນີ້. ນີ້ ແລະຢູ່ເທິງນີ້ຈະເປັນດິນສວນຂອງໃຜຂອງມັນ. ຈະເປັນໝູ່ບ້ານທີ່ຕັ້ງຕາມສາຍພູໄດ໋. ໂອເຄທຸກຄົນ ສຳລັບຄລິບວິດີໂອນີ້ກະເຮົາແບ່ງປັນບັນຍາກາດໃຫ້ແກ່ພໍ່ແມ່ພີ່ນ້ອງກະສ່ຳນີ້ແຫຼະນະ. ຫວັງວ່າສິ່ງໃດທີ່ຜິດພາດ ຂໍໃຫ້ພີ່ນ້ອງຂໍໂທດຂໍອະໄພນຳກັນ. ບາງເທື່ອກະມີບາງຄົນຄອມເມັນວ່າ ໂອ້ຍ ຄລິບຂອງເຈົ້າໄຮ້ສາລະ. ເຮົາກໍກາບຂໍໂທດຂໍອະໄພ ແຕ່ເຮົາຫວັງວ່າ ເຖິງແມ່ນວ່າອາດຈະເຮົາເວົ້າພາສາລາວກະບໍ່ຖືກບໍ່ຕ້ອງນະ ແຕ່ວ່າເຮົາຫວັງວ່າເຮົາກະໄດ້ແບ່ງປັນບັນຍາກາດທີ່ສວຍງາມໃນໝູ່ບ້ານຊົນນະບົດຕັງຫຸບເຂົານະ ໃຫ້ແກ່ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນະ. ແລະເຮົາຫວັງວ່າເຮົາໄດ້ແບ່ງປັນຄວາມສຸກທີ່ພີ່ນ້ອງໄດ້ເຂົ້າມາຕິດຕາມເບິ່ງຊົມຄລິບວິດີໂອນີ້ນະ ຈົນຈົບ. ມີແຕ່ຢ່າລືມກົດໄລກົດແຊນະ ເພື່ອບ່າວເຕີມມີກຳລັງໃຈໃນການອັບເດດຄລິບ ຫຼືວ່າວິຖີຊີວິດຊາວບ້ານທຸກຄົນ. ສຳລັບ EP ນີ້ ບ່າວເຕີມກະຢາກຈະລາພີ່ນ້ອງໄປກ່ອນ. ລາກ່ອນທຸກຄົນ ບາຍບາຍ.